ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ພົບກັບພວກເຮົາທັງສອງ ຢູ່ແກ້ວ ໄຊຊະນິດ ແລະ ບົວຂວັນ ອິນທະວົງ ເຈົ້າ ທີ່ຈະນຳສະເໜີບັນດາທ່ານເຂົ້າສູ່ປະເດັນຂ່າວ, ເຊິ່ງຈະນຳເອົາແຫຼ່ງຂໍ້ມູນເຫດການທີ່ພົ້ນເດັ່ນ, ບໍ່ວ່າຈະເປັນທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ, ສາລະນາຮູ້, ກິລາ ແລະ ການບັນເທີງ ທັງພາຍໃນ ແລະ ຕ່າງປະເທດ, ເທິງໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກໃນວັນ ນຳສະເໜີຕໍ່ບັນດາທ່ານໃນຕອນເຊົ້າຂອງທຸກໆວັນ ໃນເວລາ 6 ໂມງ 00 ຫາ 6 ໂມງ 30. ເຈົ້າ, ທ່ານຜູ້ຊົມ, ຮູ້ເຫັນປະເດັນຂ່າວເປັນຊ່ອງທາງໜຶ່ງທີ່ຊ່ວຍໃຫ້ທ່ານຜູ້ທີ່ບໍ່ໄດ້ຮັບ, ບໍ່ໄດ້ສຳຜັດໜັງສືພິມໂດຍກົງ, ອາດຈະເນື່ອງຈາກສະພາບແວດລ້ອມ, ເງື່ອນໄຂບໍ່ສະດວກ, ເຂດຫ່າງໄກສອກຫຼີກ, ແຕ່ສາມາດຮູ້ເຫັນປະເດັນຂ່າວໄດ້ຢ່າງຖືກຕ້ອງ, ທັນເວລາ, ທັນເຫດການຕ່າງໆທີ່ເກີດຂຶ້ນໃນແຕ່ລະໄລຍະ. ແລະ ເຊິ່ງວ່າທຳອິດນີ້ເຮົາຈະພາບັນດາທ່ານຮູ້ເຫັນການເຄື່ອນໄຫວຂອງການນຳພັກລັດກະຊວງປ້ອງກັນປະເທດໃນໜ້າທີ 1 ເຈົ້າ ສະບັບວັນທີ 13 ມີນາ 2024 ເຊິ່ງວ່າເຮົາມາເລີ່ມກັນທີ່ປະກາດການຮັບຮອງຄະນະບໍລິຫານງານພັກໂຮງຮຽນທິດສະດີການເມືອງກອງທັບສະໄໝທີ 1. ພິທີປະກາດການຮັບຮອງຄະນະບໍລິຫານງານພັກສະໄໝທີ 1 ຂອງໂຮງຮຽນທິດສະດີການເມືອງກອງທັບ ໄດ້ຈັດຂຶ້ນໃນວັນທີ 12 ມີນາ 2024 ນີ້ ໂດຍການເປັນປະທານຂອງສະຫາຍພົນຕີ ສອນທອງ ພົມລາວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ. ຄະນະພັກກະຊວງປ້ອງກັນປະເທດຕົກລົງຮັບຮອງເອົາຄະນະບໍລິຫານງານພັກໂຮງຮຽນທິດສະດີການເມືອງກອງທັບສະໄໝທີ 1 ເຊິ່ງປະກອບມີບັນດາສະຫາຍດັ່ງນີ້. ສະຫາຍພົນຈັດຕະວາ ຮອງສາດສະດາຈານປະລິນຍາເອກ ຄຳຜາຍ ສະພັງເໜືອ, ສະຫາຍພົນຈັດຕະວາ ຄຳໄພ ຟອງດາລາ, ສະຫາຍພັນເອກ ບຸນທັນ ຈັນທະລິມາ, ສະຫາຍພັນເອກ ວິໄລ ເພັດມີໄຊ, ສະຫາຍພັນເອກ ຄຳພູ ເພັດສັງຄາ, ສະຫາຍພັນເອກ ແສງພອນ ສີດວງຈັນ, ສະຫາຍພັນເອກ ທອງວັນ ນັນທະວົງ, ສະຫາຍພັນໂທ ພິມໄຊ ພິມສົມແພງ, ສະຫາຍພັນໂທ ວັນເຮືອງ ສີວິໄລ, ສະຫາຍພັນໂທ ພູວັນ ທິບພະວົງ ແລະ ສະຫາຍພັນໂທ ບຸນຊົມ ໄຊຍະວົງ. ໃນນັ້ນຕົກລົງຮັບຮອງເອົາກຳມະການຄະນະປະຈຳພັກມີ ສະຫາຍພົນຈັດຕະວາ ຮອງສາດສະດາຈານປະລິນຍາເອກ ຄຳຜາຍ ສະພັງເໜືອ, ສະຫາຍພົນຈັດຕະວາ ຄຳໄພ ຟອງດາລາ, ສະຫາຍພັນເອກ ບຸນທັນ ຈັນທະລິມາ. ຕົກລົງຮັບຮອງເອົາເລຂາ, ຮອງເລຂາ ແລະ ປະທານກວດກາປະກອບມີດັ່ງນີ້. ສະຫາຍພົນຈັດຕະວາ ຮອງສາດສະດາຈານປະລິນຍາເອກ ຄຳຜາຍ ສະພັງເໜືອ ເປັນເລຂາຄະນະພັກ, ສະຫາຍພົນຈັດຕະວາ ຄຳໄພ ຟອງດາລາ ເປັນຮອງເລຂາຄະນະພັກ ແລະ ສະຫາຍພັນເອກ ບຸນທັນ ຈັນທະລິມາ ເປັນປະທານກວດກາພັກ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວທະຫານແຂວງບໍ່ແກ້ວ ສະຫຼຸບວຽກງານພາລາທິການການເງິນປະຈຳປີ 2023. ເຊິ່ງໃນວັນທີ 7 ມີນາ 2024 ນີ້ ຢູ່ທີ່ກອງບັນຊາການທະຫານແຂວງບໍ່ແກ້ວ ໄດ້ສະຫຼຸບຖອດຖອນບົດຮຽນວຽກງານຈັດຕັ້ງປະຕິບັດວຽກງານພາລາທິການການເງິນປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ເຊິ່ງພາຍໃຕ້ການເປັນປະທານຂອງສະຫາຍພົນຈັດຕະວາ ບຸນມີ ຜາມີໄຊ ຫົວໜ້າການເມືອງກອງບັນຊາການທະຫານແຂວງບໍ່ແກ້ວ ແລະ ຄະນະພັກ, ຄະນະບັນຊາ, ພະນັກງານວິຊາການທີ່ເຮັດວຽກພາລາທິການໃນໄລຍະຜ່ານມາ ໄດ້ເອົາໃຈໃສ່ຕໍ່ໜ້າທີ່ວຽກງານຂອງຕົນ, ຮັບປະກັນໃຫ້ແກ່ການເຄື່ອນໄຫວຮັດແອບ ແລະ ກຽມພ້ອມສູ້ຮົບຈັດຕັ້ງຮັບປະກັນຢ່າງຄົບຖ້ວນ, ເຊິ່ງທັນເວລາດ້ານວັດຖຸພາຫະນະຮັບໃຊ້ວຽກງານຮັບປະກັນຊີວິດການເປັນຢູ່, ການຈັດຕັ້ງລ້ຽງດູທັບດ້ານລະບຽບອາຫານ, ເຊິ່ງຄະນະພັກ, ຄະນະບັນຊາ, ພະນັກງານວິຊາການທີ່ເຮັດວຽກພາລາທິການໃນໄລຍະຜ່ານມາ ໄດ້ເອົາໃຈໃສ່ຕໍ່ໜ້າທີ່ວຽກງານຂອງຕົນ, ຮັບປະກັນໃຫ້ແກ່ການເຄື່ອນໄຫວຮັດແອບ, ການກຽມພ້ອມສູ້ຮົບຈັດຕັ້ງຮັບປະກັນຢ່າງຄົບຖ້ວນ, ທັນເວລາດ້ານວັດຖຸພາຫະນະຮັບໃຊ້ວຽກງານຮັບປະກັນຊີວິດການເປັນຢູ່, ການຈັດຕັ້ງລ້ຽງດູທັບ ດ້ານສະບຽງອາຫານ, ດ້ານການຈັດຕັ້ງກິນດື່ມລວມໝູ່, ດ້ານເຄື່ອງນຸ່ງຫົ່ມ, ດ້ານນ້ຳມັນເຊື້ອໄຟ, ວຽກງານຄຸ້ມຄອງທີ່ດິນ, ໄຟຟ້າ ແລະ ນ້ຳປະປາ. ເຊິ່ງກອງປະຊຸມໃນຄັ້ງນີ້ ຄະນະພັກຄະນະບັນຊາແຕ່ລະຂັ້ນ ກໍຄືພະນັກງານຜູ້ທີ່ເຮັດວຽກງານພາລາທິການການເງິນ ໄດ້ພ້ອມກັນຍົກສູງຄວາມຮັບຜິດຊອບຂອງຕົນ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ ແລະ ປະກອບຄຳເຫັນໃນເນື້ອໃນຕ່າງໆ ຕໍ່ວຽກງານພາລາທິການການເງິນ ເພື່ອຮັບປະກັນວຽກງານຈຸດສຸມໃນຕໍ່ໜ້າ ມີຜົນງານອັນໃໝ່ ແລະ ໄດ້ຮັບປະສິດທິຜົນສູງຂຶ້ນກວ່າເກົ່າ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ແຕ່ງຕັ້ງຄະນະຮັບຜິດຊອບຊີ້ນຳການກະກຽມດຳເນີນກອງປະຊຸມໃຫຍ່ອົງຄະນະພັກກອງບັນຊາການທະຫານແຂວງຈຳປາສັກ. ເຊິ່ງກອງປະຊຸມເຜີຍແຜ່ມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳໃນການກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 11 ມີນາ 2024 ໂດຍການເປັນປະທານຂອງສະຫາຍພົນຈັດຕະວາ ສຸໄກ ພິມມະສານ ກຳມະການຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ. ແລະ ເຊິ່ງວ່າຈຸດປະສົງໃນການຈັດກອງປະຊຸມມອບໝາຍໜ້າທີ່ໃນຄັ້ງນີ້ ເພື່ອແຕ່ງຕັ້ງຄະນະຮັບຜິດຊອບລວມບັນດາອະນຸກຳມະການຮັບຜິດຊອບແຕ່ລະໜ້າວຽກຂອງຕົນ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ເຕັມໄປດ້ວຍບັນຍາກາດຟົດຟື້ນ, ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ ແລະ ກວ້າງຂວາງ, ພ້ອມກັນເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້ມີຜົນສຳເລັດ. ຈາກທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວເຊື່ອມຊຶມເອກະສານສີ່ບົດໃນການດຳເນີນຊີວິດການເມືອງຢູ່ກອງພົນທີ 2. ໃນວັນທີ 6 ມີນາ 2024 ນີ້, ກອງພົນທີ 2 ໄດ້ຈັດຕັ້ງກອງປະຊຸມເຊື່ອມຊຶມເອກະສານສີ່ບົດໃນການດຳເນີນຊີວິດການເມືອງ ຮັບປະກັນໃຫ້ແກ່ການດຳເນີນກອງປະຊຸມສາມຂັ້ນຂອງພັກທົ່ວກອງທັບ. ໂດຍການເປັນປະທານຂອງສະຫາຍພົນຈັດຕະວາ ແປ້ນຄຳ ບຸດຈັນແພງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ. ເຊິ່ງຈຸດປະສົງການເຊື່ອມຊຶມໃນຄັ້ງນີ້ ເພື່ອເຮັດໃຫ້ພະນັກງານສະມາຊິກພັກມີຄວາມຮັບຮູ້ເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ເຂົ້າໃຈກ່ຽວກັບເນື້ອໃນກຳແໜ້ນໃນການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ເປັນເຈົ້າການດຳເນີນເອົາມະຕິກອງປະຊຸມໄປຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງ ບົນພື້ນຖານຄວາມຮັບຮູ້ເຂົ້າໃຈ ເພື່ອເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ, ຮັບປະກັນກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມກົດມະຕິການຮັບຜິດຊອບແຕ່ລະໜ້າວຽກງານຂອງຕົນໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ເຕັມໄປດ້ວຍບັນຍາກາດຟົດຟື້ນ, ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ ແລະ ກວ້າງຂວາງ, ພ້ອມກັນເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ກົມແຜນທີ່ກອງທັບລາວ-ຣັດເຊຍ ເພີ່ມທະວີການພົວພັນຮ່ວມມື. ເຊິ່ງໃນວັນທີ 12 ມີນາ 2024 ທີ່ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກົມແຜນທີ່ກອງທັບລາວ-ຣັດເຊຍໄດ້ພົບປະສອງຝ່າຍເພື່ອເພີ່ມທະວີການຮ່ວມມື ໂດຍການເປັນປະທານຝ່າຍລາວຂອງສະຫາຍພົນຈັດຕະວາ ທອງຈັນ ວັນນະສີ ຫົວໜ້າກົມແຜນທີ່ກົມໃຫຍ່ເສນາທິການກອງທັບ. ໃນການພົບປະສອງຝ່າຍໄດ້ທົບທວນວຽກງານໃນໄລຍະຜ່ານມາ ເປັນຕົ້ນແມ່ນກອງທັບສະຫະພັນຣັດເຊຍໄດ້ສະໜອງທຶນການສຶກສາໃຫ້ແກ່ພະນັກງານ ແລະ ນາຍທະຫານເຫຼົ່າຮົບແຜນທີ່ກອງທັບປະຊາຊົນລາວ ສຶກສາຢູ່ສະຫະພັນຣັດເຊຍ ລວມທັງໝົດສາມຊຸດ, ມີນັກຮຽນທັງ 18 ຄົນ. ກົມແຜນທີ່ກອງທັບສະຫະພັນຣັດເຊຍຍັງໄດ້ຈັດສົ່ງຊ່ຽວຊານມາຊ່ວຍກອງທັບປະຊາຊົນລາວຈຳນວນສາມຄົນ. ພ້ອມກັນນັ້ນ, ກອງທັບສະຫະພັນຣັດເຊຍຍັງໄດ້ນຳສະເໜີອຸປະກອນຮັບໃຊ້ວຽກງານແຜນທີ່ ທີ່ຈະນຳມາມອບໃຫ້ກົມແຜນທີ່ກອງທັບປະຊາຊົນລາວອີກດ້ວຍ ແລະ ສອງຝ່າຍຍັງໄດ້ເຊັນບົດບັນທຶກຮ່ວມກັນຈຳນວນສອງສະບັບ ຄືວຽກງານການຝຶກອົບຮົມ, ການຮຽນການສອນໃນໄລຍະຜ່ານມາ ແລະ ຂໍ້ກຳນົດກ່ຽວກັບການມອບຮັບເຄື່ອງອຸປະກອນຮັບໃຊ້ວຽກງານແຜນທີ່ຕື່ມອີກ. ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ສະຫຼຸບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ໃນວັນທີ 8 ມີນາ 2024 ນີ້, ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ສະຫຼຸບຂະບວນການແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ໂດຍການເປັນປະທານຂອງສະຫາຍພົນຈັດຕະວາ ວົງມະນີຈັນ ສາມາວົງ ຫົວໜ້າການທະຫານໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ, ສະຫາຍພັນໂທ ບຸນມີ ໄຕໄຊຍະວົງ ຮອງຫົວໜ້າການເມືອງໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ຜ່ານບົດສະຫຼຸບວຽກງານຈັດຕັ້ງປະຕິບັດແຂ່ງຂັນຮັກຊາດພັດທະນາປະຈຳປີ 2023 ເຊິ່ງຍົກໃຫ້ເຫັນສະພາບທີ່ສົ່ງຜົນກະທົບຕໍ່ການຈັດຕັ້ງເຄື່ອນໄຫວວຽກງານ. ເຈົ້າ ທ່ານຜູ້ຊົມ, ຕໍ່ຈາກໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ສະຫຼຸບຂະບວນການແຂ່ງຂັນຮັກຊາດ ແລະ ພັດທະນາກັນແລ້ວ, ເຮົາມາຕິດຕາມກັນທີ່ຂ່າວພົບປະແລກປ່ຽນນາຍທະຫານລະດັບກາງຂອງກອງທັບລາວໄທຄັ້ງທີ 2. ການພົບປະແລກປ່ຽນນາຍທະຫານລະດັບກາງຂອງກອງທັບລາວໄທຄັ້ງທີ 2 ໄດ້ຈັດຂຶ້ນທີ່ຫ້ອງປະຊຸມກົມກິດຈະການຊາຍແດນທະຫານກອງບັນຊາການກອງທັບໄທ ບາງກອກ ລາຊະອານາຈັກໄທ ໃນວັນທີ 5 ມີນາ 2024 ເຊິ່ງຝ່າຍລາວນຳໂດຍທ່ານພັນເອກ ດາວໄກ ເລີດລີວັນ ຮອງຫົວໜ້າກົມທະຫານຊາຍແດນ ກົມໃຫຍ່ເສນາທິການກອງທັບປະຊາຊົນລາວ ໂດຍໄດ້ຮັບການຕ້ອນຮັບຈາກທ່ານພົນໂທ ນັດທະພົງ ເຜົ່າແກ້ວ ເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ, ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປໄທລາວ, ພ້ອມດ້ວຍຄະນະນາຍທະຫານລະດັບກາງຂອງສອງຝ່າຍເຂົ້າຮ່ວມ. ຈາກທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄປພັກຊົມໂຄສະນາກ່ອນ ແລ້ວຈຶ່ງພົບກັນໃນຕໍ່ໄປຂອງທາງຮູ້ປະເດັນຂ່າວ. ມາຕໍ່ກັນທີ່ຂ່າວໜັງສືພິມ ທີ່ໜັງສືພິມປະຊາຊົນ. ເຮົາມາຕໍ່ກັນທີ່ຂ່າວ ສະຫາຍ ທອງລຸນ ສີສຸລິດ ຕ້ອນຮັບຄະນະຜູ້ແທນນະຄອນຫຼວງຮາໂນ້ຍ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍ ດິງຕຽງ ຍຸງ ກຳມະການກົມການເມືອງສູນກາງພັກ ເລຂາຄະນະພັກນະຄອນຫຼວງຮາໂນ້ຍ ສາທາລະນະລັດ ສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນວັນທີ 12 ມີນານີ້ ທີ່ຫ້ອງການສູນກາງພັກ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຕ້ອນຮັບຊົມເຊີຍ ແລະ ຕີລາຄາສູງຕໍ່ສະຫາຍ ດິງ ຕຽນ ຍຸງ ພ້ອມດ້ວຍຄະນະທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືທີ່ສະໜິດສະໜົມລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ, ສະແດງໃຫ້ເຫັນເຖິງຄວາມສຳຄັນທີ່ມີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງປະເທດ ລາວ-ຫວຽດນາມ ແລະ ຫວຽດນາມ-ລາວ ໃຫ້ນັບມື້ກ້າວສູ່ລວງເລິກ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ພັກ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດມາ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຂ່າວສານປະຊາຊົນສູງສຸດ ແລະ ອົງການກວດກາແຫ່ງລັດເຊັນບົດບັນທຶກຮ່ວມກັນ ເພື່ອຈັດຕັ້ງຜັນຂະຫຍາຍກົດໝາຍວ່າດ້ວຍສານປະຊາຊົນ, ກົດໝາຍວ່າດ້ວຍການກວດກາລັດ ແລະ ລັດຖະບັນຍັດຂອງປະທານປະເທດວ່າດ້ວຍການດຳເນີນຄະດີປົກຄອງໃຫ້ເປັນລະອຽດ ແລະ ຍົກສູງຄຸນນະພາບໃນການຈັດຕັ້ງປະຕິບັດວຽກງານປະສານງານລະຫວ່າງສານປະຊາຊົນ ແລະ ອົງການກວດກາລັດ ໄດ້ເຄື່ອນໄຫວຕາມພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບໃນການແກ້ໄຂຄະດີທາງປົກຄອງ ຫຼື ບໍລິຫານ ແລະ ຄະດີອື່ນໆ ໃຫ້ມີຄວາມສັກສິດ, ເຂັ້ມງວດ ແລະ ຍຸຕິທຳ. ດັ່ງນັ້ນ, ສານປະຊາຊົນສູງສຸດ ແລະ ອົງການກວດກາແຫ່ງລັດ ຈຶ່ງໄດ້ເຫັນດີເປັນເອກະພາບສ້າງບົດບັນທຶກປະສານງານຮ່ວມກັນ. ພິທີເຊັນບົດບັນທຶກໄດ້ຈັດຂຶ້ນໃນວັນທີ 11 ມີນາທີ່ຜ່ານມາ ທີ່ສານປະຊາຊົນສູງສຸດ ຮ່ວມລົງນາມລະຫວ່າງທ່ານ ວິໄລວັນ ບຸດດາຄຳ ຮອງປະທານອົງການກວດກາແຫ່ງລັດ ແລະ ທ່ານ ອານົງ ຍ້ອຍສາຍຄຳ ຮອງປະທານສານປະຊາຊົນສູງສຸດ, ໂດຍມີທ່ານ ຄຳພັນ ພົມມະຫັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ປະທານສານປະຊາຊົນສູງສຸດ ພ້ອມດ້ວຍພະນັກງານທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວຂອງສຳນັກຂ່າວສານປະເທດລາວ, ໜັງສືພິມໜ້າທີ 1 ຂອງຂ່າວສານປະເທດລາວ. ເຮົາມາຕໍ່ກັນທີ່ຂ່າວ ອົງການໄອຍະການປະຊາຊົນສູງສຸດ ສະຫຼຸບວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງ. ເຊິ່ງອົງການໄອຍະການປະຊາຊົນສູງສຸດຈັດກອງປະຊຸມສະຫຼຸບວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງໄອຍະການປະຊາຊົນທົ່ວປະເທດປະຈຳປີ 2023 ໃນວັນທີ 12 ມີນາ 2024 ພາຍໃຕ້ການເປັນປະທານຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຄະນະພັກ, ຄະນະກຸ່ມ ແລະ ພາກສ່ວນທີ່ກ່ຽວຂ້ອງ. ເຊິ່ງໃນໄລຍະຜ່ານມາ, ອົງການໄອຍະການປະຊາຊົນສູງສຸດໄດ້ເອົາໃຈໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ. ອົງການໄອຍະການປະຊາຊົນສູງສຸດຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ແລະ ມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ເພື່ອຫັນເຂົ້າສູ່ວຽກງານຕົວຈິງຂອງຂະແໜງການຕົນ, ເຮັດໃຫ້ອົງການໄອຍະການປະຊາຊົນສູງສຸດ ສາມາດຈັດຕັ້ງປະຕິບັດງານວຽກງານສຳເລັດໄດ້ຫຼາຍດ້ານ, ເປັນຕົ້ນແມ່ນວຽກງານກໍ່ສ້າງພັກ ໄດ້ເອົາໃຈໃສ່ທາງດ້ານການເມືອງ, ແນວຄິດ ດ້ວຍການເຜີຍແຜ່ເຊື່ອມຊຶມມະຕິ, ຄຳສັ່ງ, ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ປາຖະກະຖາວັນສຳຄັນຕ່າງໆ ເພື່ອເຮັດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ກຳແໜ້ນເນື້ອໃນຈິດໃຈປະຕິບັດໜ້າທີ່ວຽກງານ ໃຫ້ສຳເລັດຜົນພັດທະນາຊັບພະຍາກອນມະນຸດຂອງອົງການໄອຍະການປະຊາຊົນສູງສຸດ ດ້ວຍການກໍ່ສ້າງຍົກລະດັບພະນັກງານໃຫ້ມີຄວາມຮູ້, ຄວາມສາມາດຕາມແຜນກຳນົດຕຳແໜ່ງງານ, ປັບປຸງກົງຈັກການຈັດຕັ້ງໃຫ້ທັດຮັດສົມເຫດສົມຜົນ, ຮັບປະກັນການປະຕິບັດໜ້າທີ່ການເມືອງໃນໄລຍະໃໝ່. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຝຶກສີມືແຮງງານໃຫ້ກຳລັງແຮງງານກຸ່ມເປົ້າໝາຍ ກ່ອນບັນຈຸເຂົ້າຕຳແໜ່ງງານ. ກະຊວງແຮງງານ ແລະ ສະຫວັດດີການສັງຄົມ ເປີດການຝຶກ ແລະ ພັດທະນາສີມືແຮງງານໃຫ້ກຳລັງແຮງງານກຸ່ມເປົ້າໝາຍ ກ່ອນບັນຈຸເຂົ້າສູ່ຕຳແໜ່ງງານ ໃນສາຂາອາຊີບຕັດຫຍິບເຄື່ອງນຸ່ງ ແລະ ສາຂາອາຊີບໄອທີ ພາຍໃຕ້ໂຄງການປັບປຸງຄຸນນະພາບດ້ານການພັດທະນາສີມືແຮງງານ ໂດຍການມີສ່ວນຮ່ວມຂອງຫົວໜ່ວຍແຮງງານພາຍໃນນະຄອນຫຼວງວຽງຈັນ ປີ 2023 ແນໃສ່ການຝຶກສີມືແຮງງານໃຫ້ກຸ່ມເປົ້າໝາຍທີ່ຢູ່ນອກກຳລັງແຮງງານ ແລະ ຜູ້ວ່າງງານໃຫ້ມີຄຸນນະພາບ, ສາມາດເຂົ້າສູ່ຕຳແໜ່ງງານ ແລະ ແທດເໝາະກັບຄວາມຕ້ອງການແທ້ຈິງຂອງຕະຫຼາດແຮງງານໃຫ້ນັບມື້ນັບສູງຂຶ້ນເທື່ອລະກ້າວ. ທ່ານ ບຸນມາ ສິດທິໂສມ ຫົວໜ້າສະຖາບັນພັດທະນາສີມືແຮງງານ ໄດ້ໃຫ້ຮູ້ວ່າ ວຽກງານການຝຶກ ແລະ ພັດທະນາສີມືແຮງງານ ເປັນວຽກບຸລິມະສິດໜຶ່ງຂອງຂະແໜງແຮງງານ ແລະ ສະຫວັດດີການສັງຄົມ ທີ່ມີຄວາມຈຳເປັນ ແລະ ສຳຄັນໃນການສ້າງກຳລັງແຮງງານກຸ່ມເປົ້າໝາຍ ກ່ອນບັນຈຸເຂົ້າສູ່ຕຳແໜ່ງງານໃຫ້ມີສີມື, ມີວຽກເຮັດງານທຳທີ່ໝັ້ນຄົງ, ສາມາດຫຼຸດຜ່ອນຈາກຄວາມທຸກຍາກ. ພ້ອມນີ້ກໍເພື່ອປະຕິບັດຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 ໄດ້ກຳນົດຄາດໝາຍວຽກງານໄວ້ໃນເປົ້າໝາຍ 1 ວຽກຈຸດສຸມທີ 5 ພັດທະນາກຳລັງແຮງງານໃຫ້ມີຄຸນນະພາບ, ມີວິໄນ, ດຸໝັ່ນ ແລະ ອົດທົນ, ໂດຍພັດທະນາກຳລັງແຮງງານໃຫ້ໄດ້ທັງປະລິມານ ແລະ ຄຸນນະພາບ. ເຈົ້າທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວໜັງສືພິມເສດຖະກິດສັງຄົມ. ເຮົາມາຕໍ່ກັນທີ່ຂ່າວ ສອງເມືອງໃນແຂວງຈຳປາສັກ ມີງົວຄວາຍຕາຍບໍ່ຮູ້ສາເຫດ 90 ກວ່າໂຕ. ນັບແຕ່ຕົ້ນເດືອນມັງກອນ 2024 ຈົນມາຮອດປັດຈຸບັນ ຢູ່ແຂວງຈຳປາສັກ ໂດຍສະເພາະໃນສອງເມືອງ ຄືເມືອງສຸຂຸມາ ແລະ ເມືອງຈຳປາສັກ ໄດ້ປາກົດມີງົວຄວາຍ ແລະ ແບ້ຂອງປະຊາຊົນຕາຍແບບບໍ່ຮູ້ສາເຫດ ເປັນຈຳນວນຫຼາຍ ຈົນເຮັດໃຫ້ຂະແໜງການທີ່ກ່ຽວຂ້ອງ ອອກມາແຈ້ງການເພີ່ມທະວີເຝົ້າລະວັງພະຍາດສັດ ແລະ ການສັດຕະວະແພດ ວ່າດ້ວຍການສະກັດກັ້ນ ແລະ ຄວບຄຸມພະຍາດຂຶ້ນ. ລ່າສຸດ ພະແນກກະສິກຳ ແລະ ປ່າໄມ້ແຂວງເຜີຍ ມື້ວານມີສັດຕາຍແລ້ວ 90 ກວ່າໂຕ, ເຊິ່ງໄດ້ລະບາດໜັກໃນສອງເມືອງ ຄືເມືອງຈຳປາສັກ ລະບາດໃນສາມບ້ານ ຄື ໜຶ່ງ ບ້ານໄມ້ກາງ, ບ້ານຈິກທະໂງ ແລະ ບ້ານໜອງຫີນ ເຮັດໃຫ້ມີສັດລົ້ມຕາຍແລ້ວ 70 ໂຕ ແລະ ປັດຈຸບັນແມ່ນຍັງສືບຕໍ່ລະບາດຢູ່ ທັງໜ້າເປັນຫ່ວງສອງເມືອງສຸຂຸມາ ລະບາດຢູ່ຫົກບ້ານ ຄື ບ້ານຈານ, ບ້ານກົງກ້ຽນ, ບ້ານກຸດຕະບູນ, ບ້ານສຸຂຸມາ, ບ້ານໂນນຄູມ ແລະ ອີກສອງບ້ານ ຊຶ່ງມີສັດຕາຍແລ້ວ 21 ໂຕ. ລວມທັງໝົດຄວາຍ, ງົວ ແລະ ແບ້ຕາຍມີສອງເມືອງດັ່ງກ່າວປະມານ 90 ກວ່າໂຕ ແລະ ຍັງສືບຕໍ່ເຝົ້າຢ່າງເຄັ່ງຄັດ ໂດຍຫ້າມບໍ່ໃຫ້ບໍລິໂພກສັດຕາຍຢ່າງເດັດຂາດ. ເຈົ້າທ່ານຜູ້ຊົມ ແລະ ເຮົາກໍຍັງຢູ່ກັນທີ່ໜັງສືພິມເສດຖະກິດສັງຄົມກັນຢູ່. ເຮົາມາຕິດຕາມກັນທີ່ທຸລະກິດການຄ້າມີລາຍໄດ້ 370 ລ້ານກີບຕໍ່ປີຈາກການປູກຝັງລ້ຽງສັດ. ດັ່ງຄອບຄົວຂອງທ່ານນາງ ພົມມາ ແສງສຸລິຍາ ອາຍຸ 31 ປີ ສະມາຊິກສະຫະພັນແມ່ຍິງຢູ່ບ້ານດົງວຽງ ເມືອງວຽງພູຄາ ແຂວງຫຼວງນ້ຳທາ, ເຊິ່ງໃນຄອບຄົວມີສະມາຊິກໃນຄອບຄົວທັງໝົດເຈັດຄົນ, ມີແຮງງານຕົ້ນຕໍສອງແຮງງານ. ໃນໄລຍະຜ່ານມາ ທາງຄອບຄົວແມ່ນມີອາຊີບເປັນຊາວນາ ແລະ ເຫັນວ່າຄອບຄົວຕົນເອງມີຄວາມຫຍຸ້ງຍາກ ພຽງແຕ່ກຸ້ມຢູ່ກຸ້ມກິນ, ລາຍຮັບຍັງຕ່ຳ. ມາຮອດປີ 2014 ກໍໄດ້ມີແນວຄິດລິເລີ່ມດ້ວຍຄວາມເຫັນດີເປັນເອກະພາບພາຍໃນຄອບຄົວ, ຄວາມດຸໝັ່ນຂະຫຍັນພຽນ ຈຶ່ງຕັດສິນໃຈຫັນມາເຮັດການກະເສດ, ປູກຝັງລ້ຽງສັດ, ສ້າງລາຍຮັບເຂົ້າໃນຄອບຄົວ ເປັນຕົ້ນແມ່ນການປູກໝາກແຕງ, ໝາກເຂືອ, ໝາກເຜັດ, ສາລີຫວານ, ໝາກນ້ຳເຕົ້າ, ໝາກອຶ, ຜັກຫອມ ແລະ ອື່ນໆ ຂາຍເປັນອາຊີບ, ເຊິ່ງມີເນື້ອທີ່ການປູກພືດໝູນວຽນ 3,000 ຕາແມັດ ແລະ ລາຍຮັບຈາກການຂາຍສັດລ້ຽງປະເພດງົວ, ໝູ, ສັດປີກ, ມີໜອງປາໜຶ່ງໜອງ, ຂາຍເຂົ້າ ແລະ ອື່ນໆ, 1 ປີສ້າງລາຍຮັບໄດ້ທັງໝົດ 370 ລ້ານກີບຕໍ່ປີ. ສ່ວນໃຫຍ່ແມ່ນພໍ່ຄ້າແມ່ຄ້າມາຊື້ເອງຢູ່ກັບສວນ ແລະ ສົ່ງໃຫ້ຕະຫຼາດຈຳນວນໜຶ່ງ. ເຈົ້າທ່ານຜູ້ຊົມ ຕໍ່ໄປຈະໃຫ້ບັນດາທ່ານໄປພັກຊົມໂຄສະນາກ່ອນ ແລ້ວຈຶ່ງພົບກັນຕໍ່ໄປ. ຂ່າວ ເຮົາມາຕໍ່ກັນທີ່ຂ່າວໜ້າໜັງສືພິມກອງທັບປະຊາຊົນລາວໜ້າທີ 6. ເຮົາມາຕໍ່ກັນທີ່ຂ່າວ ແຂວງສາລະວັນຈັດເທດສະການໝາກພ້າວນາໄຊ ຕິດພັນກັບປີທ່ອງທ່ຽວລາວ. ແຫຼ່ງຂ່າວຈາກແຂວງສາລະວັນໃຫ້ຮູ້ວ່າ ເມືອງສາລະວັນພ້ອມຈັດເທດສະການໝາກພ້າວນາໄຊ ບຸນປຶບຂອງຊົນເຜົ່າກະຕ່າງ ຕິດພັນກັບປີທ່ອງທ່ຽວລາວ 2024 ໃນວັນທີ 10 ຫາວັນທີ 16 ມີນາ 2024 ນີ້. ທ່ານ ບຸນຊາ ຄຽມມະນີຂັນໄຊ ຮອງເຈົ້າເມືອງ ເມືອງສາລະວັນ ຮອງປະທານຈັດງານເທດສະການໝາກພ້າວນາໄຊ ໄດ້ໃຫ້ຮູ້ວ່າ ເຊິ່ງປັດຈຸບັນຄະນະຮັບຜິດຊອບດ້ານຕ່າງໆ ໄດ້ສົມທົບກັບອົງການປົກຄອງບ້ານ ແລະ ປະຊາຊົນພາຍໃນບ້ານນາໄຊ ແລະ ບ້ານໃກ້ຄຽງ ພ້ອມກັນ ຫ້າງຫາກະກຽມກຳນົດສະຖານທີ່ອະນາໄມ, ຕົບແຕ່ງປະດັບປະດາ, ຈັດຕັ້ງການລາດຕະເວນຍາມຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ພາຍໃນງານຈະມີກິດຈະກຳເຊັ່ນ ການວາງສະແດງສິນຄ້າໂອທອບຂອງເມືອງ, ຕ່າງເມືອງ ແລະ ຕ່າງແຂວງ, ວາງສະແດງສິນຄ້າຂອງຄອບຄົວຕົວແບບການຜະລິດພາຍໃນເມືອງ, ວາງສະແດງສິນຄ້າທີ່ຜະລິດຈາກໝາກພ້າວຂອງຄອບຄົວປະຊາຊົນບ້ານນາໄຊນ້ອຍ, ການປະກວດສິລະປະວັນນະຄະດີ ແລະ ອາຫານພື້ນບ້ານ, ການປະກວດນັກຮ້ອງໝໍລຳ, ໝໍແຄນ, ການຟ້ອນ ແລະ ປະກວດໝາກພ້າວຫວານ ແລະ ການແຂ່ງຂັນກິລາພື້ນເມືອງປະເພດຕ່າງໆ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ແຂວງເຊກອງ ສົ່ງອອກຜະລິດຕະພັນກະສິກຳບັນລຸ 25 ລ້ານກວ່າໂດລາ. ທ່ານ ຄຳພັນ ພະສະແຫວງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງເຊກອງ ໃຫ້ຮູ້ວ່າໃນປີ 2023 ແຂວງເຊກອງສາມາດສົ່ງອອກຜະລິດຕະພັນກະສິກຳມູນຄ່າທັງໝົດ 25.3 ລ້ານໂດລາ. ໃນນີ້ມັນຕົ້ນແຫ້ງ 1,587 ຕົ້ນ ມູນຄ່າ 251,260 ໂດລາ, ແປ້ງມັນຕົ້ນ 29,886 ຕົ້ນ ມູນຄ່າ 13,684,757 ໂດລາ, ກາກມັນຕົ້ນ 2,814 ຕົ້ນ ມູນຄ່າ 259,720 ໂດລາ, ກາເຟ 1,620 ຕົ້ນ ມູນຄ່າ 3,897,600 ໂດລາ, ຢາງພາລາກ້ອນ 4,460 ຕົ້ນ ມູນຄ່າ 5,136,238 ໂດລາ, ມັນຝຣັ່ງ 230 ຕົ້ນ ມູນຄ່າ 92,000 ໂດລາ, ມັນດ້າງ 0.5 ຕົ້ນ ມູນຄ່າ 850 ໂດລາ ແລະ ຜະລິດຕະພັນໄມ້ແປຮູບ 8,142 ແມັດກ້ອນ ມູນຄ່າ 1,802,367 ໂດລາ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວສ້າງກິດຈະກຳສະຫຼອງວັນແມ່ຍິງສາກົນຢູ່ສາມບ້ານເປົ້າໝາຍເມືອງປາກທາ. ແຫຼ່ງຂ່າວຈາກເມືອງປາກທາ ແຂວງບໍ່ແກ້ວ ໃຫ້ຮູ້ວ່າເມື່ອບໍ່ດົນຜ່ານມານີ້ ອົງການແພນສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະມາຄົມສົ່ງເສີມສຸຂະພາບຄອບຄົວ ໄດ້ເຄື່ອນໄຫວສ້າງກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນຢູ່ສາມບ້ານເປົ້າໝາຍຄື ບ້ານຫາດສະ, ບ້ານຫ້ວຍແຊດ ແລະ ບ້ານຈຽງຕອງ ເມືອງປາກທາ. ໃນນັ້ນປະກອບມີກິດຈະກຳຖາມຕອບ, ເຜີຍແຜ່ ແລະ ໃຫ້ຮູ້ກ່ຽວກັບການໃຫ້ການບໍລິການທີ່ເປັນມິດແກ່ເຍົາວະຊົນ, ພ້ອມທັງຊົມສະແດງສິລະປະວັນນະຄະດີ, ແຈກຢາຍຂອງຂວັນລາງວັນໃຫ້ຜູ້ເຂົ້າຮ່ວມຫຼິ້ນກິດຈະກຳຢ່າງເປັນຂະບວນການຟົດຟື້ນ. ເຈົ້າ ແລະ ເຮົາມາຕໍ່ກັນທີ່ຂ່າວປູກຈິດສຳນຶກກ່ຽວກັບວຽກງານສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ການປົກປ້ອງເດັກ. ໃນວັນທີ 6 ມີນາ 2024 ພະແນກຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງສຶກສາທິການ ແລະ ກິລາ ຮ່ວມກັບສະຖານທູດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຜ່ານແຜນງານການປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນ ສຳລັບການສຶກສາຂັ້ນພື້ນຖານໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແຜນງານບີຄົວ ໄດ້ຈັດກິດຈະກຳການສົນທະນາວິຊາການກ່ຽວກັບໂອກາດເພື່ອປູກຈິດສຳນຶກກ່ຽວກັບວຽກງານສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ປົກປ້ອງເດັກໃນຂະແໜງການສຶກສາ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 114 ປີ ຢູ່ທີ່ວິທະຍາໄລສ້າງຄູດົງຄຳຊ້າງ ນະຄອນຫຼວງວຽງຈັນ. ແນໃສ່ການສ້າງຂະບວນການແບບມີສ່ວນຮ່ວມເພື່ອປູກຈິດສຳນຶກຕໍ່ວຽກງານເພື່ອຄວາມສະເໝີພາບຍິງຊາຍ ແລະ ວຽກງານແມ່ ແລະ ເດັກໃນຂະແໜງສຶກສາວິທະຍາສາດ ແລະ ກິລາ. ເຈົ້າ ທ່ານຜູ້ຊົມ ເຮົາມາຕໍ່ກັນທີ່ຂ່າວຕ່າງປະເທດ ເທິງໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກລາງວັນໜ້າທີ 5. ເຮົາມາຕໍ່ກັນທີ່ຂ່າວຫວຽດນາມ ໂນແວນເຊລັງ ຍົກລະດັບການພົວພັນຮ່ວມມືແບບສອງຝ່າຍ. ເຊິ່ງອີງຕາມການລາຍງານຂ່າວສານຈາກວິທະຍຸກະຈາຍສຽງຫວຽດນາມ ແຈ້ງໃຫ້ຮູ້ວ່າໃນວັນທີ 11 ມີນາ 2024 ນີ້ວ່າ ພາຍຫຼັງພິທີຕ້ອນຮັບຢ່າງເປັນທາງການ ທ່ານ ຄຣິສຕອບເຟີ ລຸບຊົງ ນາຍົກລັດຖະມົນຕີໂນແວນເຊລັງ ແລະ ປະທານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ໄດ້ດຳເນີນການພົວພັນເຈລະຈາສອງຝ່າຍ, ເຊິ່ງໃນການເຈລະຈາ ການນຳທັງສອງທ່ານໄດ້ໃຫ້ເຫັນດີເປັນເອກະພາບໃນການເພີ່ມທະວີຮັດແໜ້ນການພົວພັນຮ່ວມມືແບບສອງຝ່າຍໃຫ້ເລິກເຊິ່ງກວ່າເກົ່າ. ນອກຈາກນັ້ນ, ຕໍ່ກັບວຽກງານດ້ານການເມືອງ, ການຕ່າງປະເທດ, ທັງສອງຝ່າຍຍັງໄດ້ເຫັນດີເປັນເອກະພາບຊຸກຍູ້ການປະຕິບັດດ້ານໂຄງການເປັນຄູ່ຮ່ວມມືຍຸດທະສາດຫວຽດນາມ-ນິວຊີແລນ ໃນໄລຍະປີ 2021 ຫາ 2024 ຢ່າງຕັ້ງໜ້າ ແລະ ມີປະສິດທິຜົນຢ່າງຕໍ່ໜ້າ. ເຈົ້າ ທ່ານຜູ້ຊົມ ແລະ ເຮົາກໍຍັງຢູ່ກັນທີ່ຂ່າວຕ່າງປະເທດກັນຢູ່, ເຊິ່ງວ່າຂ່າວຕໍ່ໄປເຮົາມາຕິດຕາມກັນທີ່ຂ່າວເວທີປຶກສາຫາລືຄັງປັນຍາຈີນ-ອາຟຣິກາ. ອີງຕາມຂ່າວສານ CRI ແຈ້ງໃຫ້ຮູ້ໃນວັນທີ 11 ມີນາ 2024 ຜ່ານມານີ້ວ່າ, ກອງປະຊຸມເວທີປຶກສາຫາລືຄັງປັນຍາຈີນອາຟຣິກາຄັ້ງທີ 13 ໄດ້ຈັດຂຶ້ນຢູ່ນະຄອນດາເລສສະລາມ, ເມືອງທ່າກຳປັ່ນຂອງຕັງຊານີ, ມີຜູ້ຕາງໜ້າຈາກອົງການຈັດຕັ້ງສາກົນປະຈຳຕັງຊານີ, ທູດຕານຸທູດ ກໍຄືເຈົ້າໜ້າທີ່ລັດຖະບານ, ນັກວິຊາການຄັງປັນຍາ, ນັກວິສາຫະກິດ ແລະ ຜູ້ແທນທີ່ມາຈາກຈີນ ແລະ ອາຟຣິກາ ທັງໝົດ 50 ປະເທດ ແລະ ຜູ້ເຂົ້າຮ່ວມອີກ 300 ກວ່າທ່ານເຂົ້າຮ່ວມກອງປະຊຸມທັງທາງໃກ້ ແລະ ໄກ. ກອງປະຊຸມຄັ້ງນີ້ຍັງໄດ້ເຜີຍແຜ່ຄວາມຮັບຮູ້ທີ່ເປັນເອກະພາບກັນລະຫວ່າງຄັງປັນຍາຈີນ ແລະ ອາຟຣິກາ ກ່ຽວກັບການລົງເລິກການຮ່ວມມືເພື່ອການພັດທະນາໃນທົ່ວໂລກ, ກໍຄືຂໍ້ລິເລີ່ມກ່ຽວກັບການສ້າງເຄືອຂ່າຍການຮ່ວມມືລະຫວ່າງຄັງປັນຍາຂອງຈີນ ແລະ ອາຟຣິກາ ສະບັບພາສາຈີນ, ພາສາອັງກິດ ແລະ ພາສາຝຣັ່ງ, ຮຽກຮ້ອງໃຫ້ມີການເພີ່ມທະວີການຮ່ວມມືລະຫວ່າງຄັງປັນຍາຂອງຈີນ ແລະ ອາຟຣິກາ, ສ້າງເຄືອຂ່າຍການຮ່ວມມື, ຊຸກຍູ້ຄວາມເຂົ້າໃຈເຊິ່ງກັນແລະກັນ ເພື່ອການພັດທະນາຮ່ວມກັນລະຫວ່າງສອງຝ່າຍ. ເຈົ້າ ທ່ານຜູ້ຊົມ, ເຮົາມາຕໍ່ກັນທີ່ຂ່າວວົງຈອນກິລາພາຍໃນປະເທດ. ເຮົາມາຕໍ່ກັນທີ່ຂ່າວປະກາດແຕ່ງຕັ້ງຄະນະບໍລິຫານງານສະຫະພັນກິລາຈູຈິດຊູແຫ່ງຊາດລາວຢ່າງເປັນທາງການ. ກະຊວງສຶກສາທິການ ແລະ ກິລາ ປະກາດແຕ່ງຕັ້ງຄະນະບໍລິຫານງານຄະນະພັກກິລາຈູຈິດຊູແຫ່ງຊາດລາວຢ່າງເປັນທາງການ, ໂດຍແມ່ນທ່ານປະລິນຍາເອກ ຕຸລາວັນ ໜໍ່ເມືອງເສດ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງສຶກສາທິການ ແລະ ກິລາ ເປັນປະທານສະຫະພັນ. ພິທີປະກາດແຕ່ງຕັ້ງຄະນະບໍລິຫານງານສະຫະພັນດັ່ງກ່າວ ຈັດຂຶ້ນໃນເມື່ອວັນທີ 7 ມີນາ 2024 ນີ້ ທີ່ຫ້ອງປະຊຸມສະໂມສອນຄະນະກຳມະການໂອລິມປິກແຫ່ງຊາດລາວ ໃຫ້ກຽດເຂົ້າຮ່ວມ ແລະ ເປັນສັກຂີພະຍານໂດຍທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ທັງເປັນປະທານຄະນະກຳມະການໂອລິມປິກແຫ່ງຊາດລາວ, ມີແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນຂໍ້ມູນຂ່າວສານທັງໝົດເທິງໜ້າໜັງສືພິມ, ບໍ່ວ່າຈະເປັນໜັງສືພິມກອງທັບປະຊາຊົນລາວ, ເຈົ້າ ໜັງສືພິມເສດຖະກິດສັງຄົມ, ໜັງສືພິມປະຊາຊົນ ທີ່ເຮົາທັງສອງນຳມາສະເໜີຕໍ່ກັບບັນດາທ່ານ. ແລະ ເຊິ່ງວ່າມາຮອດນີ້ເວລາຂອງທາງຮູ້ເຫັນປະເດັນຂ່າວກໍໄດ້ໝົດເວລາພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ເຟສບຸກເພຈ LATV ຫຼື ຢູທູບ LATV. ສຳລັບມື້ນີ້ເຮົາທັງສອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.